ຢູ່ ເບິ່ງໄມ້ຢູ່ ເບິ່ງຫັ້ນ. ໂອ້ຍ ພີ່ນ້ອງເອີຍ ກິນແລ້ວນີ້ ອາຫານຊ້າງ. ອັນນີ້ນະ ຊິເຮັດໃຫ້ຊຸມລູກກິນບໍ່ນີ້? ເຈົ້າ ເຮັດໃຫ້ເຮັດ. ປາດໂທ້ ເປັນຫຍັງປາຍັງພໍຍຸບຂຶ້ນໃຫ້ເບິ່ງແດ່ ເບິ່ງຢູ່ຫັ້ນ. ອັນນີ້ປາຄໍ ອັນນີ້ ນີ້ປາລັກ. ອໍ ອຸ້ຍ ເບິ່ງ ໂຕໃຫຍ່ແທ້ອັນນີ້ ປາດົດບໍ່ນີ້? ປາດົດ ປາລັກ. ເບິ່ງຫັ້ນ ປາດໂທ້ ສ່ຳລູກອຽນເນາະ. ມັນຖືກຫຍັງພໍ່? ມັນຖືກຫຍັງອັນນີ້? ຖືກເບັດ. ໂອ້ ໃສ່ເບັດ. ວ່າຢູ່ພີ່ນ້ອງເອີຍເນາະ ແຕ່ກ່ອນເຫັນຊ່າງເພິ່ນ ເອົ້າ ຄືບໍ່ເຫັນໂຄງມັນວະເນາະ ເພິ່ນຊິເຮັດນຳຫຼັງບໍ່ວະ? ແຕ່ເຮັດເຮືອນເຂົາບໍ່ໃສ່ນີ້ນະ. ແຕ່ເກົ່າເພິ່ນບໍ່ໃຫ້ໃສ່ບໍ່? ໂອ້ ອັນນີ້ໃສ່ ມັນຫາຍໃຈບໍ່ໄດ້ ມັນຮ້ອນ ມັນຮ້ອນ. ເອົ້າ ຂອບມຸກຂອບໃຈທາງ ຂອບພະຄຸນທາງອັນວ່າ ພີ່ວໍລະວິດແດ່ເນາະ ເພິ່ນຢູ່ຝັ່ງໄທ. ຂອບໃຈພີ່ວໍລະວິດເດີ ທາງຝັ່ງໄທ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳ ຂໍໃຫ້ລວຍ ຂໍໃຫ້ເຮັງ ຂໍໃຫ້ປັງໆເດີ ສາທຸ. ໂດຍ. ເຮັດໄປສັງຢູ່ເດ້ ສາວບຸດສະບາ? ສະບາຍດີ ສະບາຍດີ. ກຳລັງໜຶ້ງເຂົ້າບໍ່ນີ້? ໂດຍ. ໂອ້ຍ ໜຶ້ງເຂົ້າຄືໜຶ້ງແຕ່ເວັນແຕ່ວຽງແທ້ ຄືບໍ່ໜຶ້ງແຕ່ເຊົ້າພຸ້ນ? ໜຶ້ງແລ້ວແຕ່ອັນນັ້ນ ໝົດແລ້ວ. ໂດຍ. ປາດ ໜຶ້ງໃຫ້ລູກກິນ. ໂອ້ຍ ພີ່ນ້ອງເອີຍ ເພິ່ນກໍເລີຍຊິໜຶ້ງເຂົ້າສູ່ທີມງານກິນບາດນີ້ເນາະ. ໂອ້ໂຕ ເພິ່ນໜຶ້ງຫຼາຍສົມຄວນເດ້ພີ່ນ້ອງເອີຍເນາະ ເພື່ອຫຼາຍຄູ່ຫຼາຍຄົນເນາະ. ຂາວງາມຢູ່ເດ້ ເຂົ້າກໍໄດ້ເນາະ. ລ້າງຄັກໆ ມັນຈັ່ງບໍ່ເຫຼືອງ. ຕົ້ມນີ້ປາຄໍເນາະ. ຮະ? ຕົ້ມນີ້ປາຄໍ. ອີຫຍັງອີກເດ້ບາດນີ້? ປາຄໍອີກແລ້ວ ໄດ້ອີກແລ້ວບໍ່? ຕູ້ພໍ່ເພິ່ນ ກິນແລ້ວ ພໍ່ຕົ້ມແລ້ວ ຊ້າງກໍກິນແລ້ວ. ເບິ່ງຢູ່ຫັ້ນ ປາດໂທ້ ຄືຫຼາຍແທ້ພໍ່ ເອົາມາແຕ່ໃສອັນນີ້? ໃສ່ເບັດ. ເບິ່ງຢູ່ ເບິ່ງໄມ້ຢູ່ ເບິ່ງໄມ້ຢູ່ ເບິ່ງຫັ້ນ ປາດ ໂອ້ຍ ພີ່ນ້ອງເອີຍ ກິນແລ້ວນີ້ ອາຫານຊ້າງ. ອັນນີ້ນະ ຊິເຮັດໃຫ້ຊຸມລູກກິນບໍ່ນີ້? ເຈົ້າ ເຮັດໃຫ້ເຮັດ. ປາດໂທ້ ເປັນຫຍັງປາຍັງພໍຍຸບຂຶ້ນໃຫ້ເບິ່ງແດ່ ເບິ່ງຢູ່ຫັ້ນ. ອັນນີ້ປາຄໍ ອັນນີ້ ນີ້ປາລັກ. ອໍ ອຸ້ຍ ເບິ່ງ ໂຕໃຫຍ່ແທ້ອັນນີ້ ປາດົດບໍ່ນີ້? ປາດົດ ປາລັກ. ເບິ່ງຫັ້ນ ປາດໂທ້ ສ່ຳລູກອຽນເນາະ. ມັນຖືກຫຍັງພໍ່? ມັນຖືກຫຍັງອັນນີ້? ຖືກເບັດ. ໂອ້ ໃສ່ເບັດ. ມື້ວານນີ້ບໍ່? ໃຊ່ ວານນີ້ ຍາມເຊົ້ານີ້. ຄືໝານແທ້ບໍ່? ໄດ້ໄປເຮັດອີ່ໃດຄືໄດ້ແທ້ເນາະ. ໄປໃສ່ໄກບໍ່ ໄປ ໄປນີ້? ດອນນີ້. ໂອ້ ໄປໄກຫຍັງ? ໄປຢາມນະ ໄປຢາມຈັກໂມງ? ຢາມ 6 ໂມງ. 6 ໂມງເຊົ້າ. ໂອ້ ໃສ່ແຕ່ແລງ ຢາກໄປຢາມເບິ່ງນຳເດ້ ພາໄປເບິ່ງດີກວ່າຈັກມື້. ໄປ ມື້ໃດໃສ່ໄປ. ຂັບເຮືອໄປບໍ່? ຂີ່ເຮືອ. ໂອ້ ຢາກໄປຢາມເບິ່ງນີ້ນະ ວ່າຕອນມັນຖືກນີ້ນະ ມັນຊິເປັນແນວໃດເນາະ. ມື້ນີ້ໃສ່ອີກບໍ່ມື້ນີ້? ຈັກແລ້ວ ບໍ່ໄດ້ໄປຂຸດເຫຍື່ອ. ຂຸດເຫຍື່ອແລ້ວກໍຈັ່ງໄປໃສ່. ຄຳເຮົາໄປຢາມສວຍກໍໄດ້ບໍ່? ສວຍກໍໄດ້. ແປວ່າ ຊ່ຳນີ້ກໍໄດ້. ມື້ອື່ນ ມື້ໃດເຮົາໃສ່ລະ ມື້ອື່ນ ຄຳວ່າພໍ່ໄປໃສ່ແລ້ວຖ້າເຮົາເດີ. ເຈົ້າ. ເຮົາມາແລ້ວເຮົາຊິໄປເບິ່ງນຳເນາະ ຢາກເຫັນເດ້ ຢາກເຫັນມັນຖືກກັນນະ ຫຼາຍເດ້ພີ່ນ້ອງ. ໂອ້ຍເນາະ ໝົດເຂົາກິນນີ້. ອັນນີ້ປາເຜືອກບໍ່? ນີ້ຄືເປັນສີນີ້. ໃຊ່ ອັນນີ້ບໍ່? ປາລົດ. ປາລົດ ມັນຄືເຫຼືອງໂຕນີ້. ເຫຼືອງ ມັນສີເຫຼືອງ. ປາ ພວກພີ່ນ້ອງເອີຍເນາະ ໂຕສ່ຳແຂນ ສ່ຳແຂນນີ້. ອັນນີ້ກໍປາລົດກິນນີ້. ໂອ້ ປາລົດກັບປາເຄິງ. ໂອ້ ເນາະ ແກງເນາະພໍ່ເນາະ. ແກງເອົາ ແຊບ ແລ້ວ ແຊບ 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 ພີ່ນ້ອງ. ໂອ້ ຫາກິນໝານພໍ່ຕູ້ເພິ່ນນີ້ ພີ່ນ້ອງເອີຍເນາະ. ອັນນີ້ເພິ່ນກຳລັງຊິເຮັດສູ່ຊຸມລູກກິນເພິ່ນວ່າ ພີ່ນ້ອງເອີຍເນາະ. ລາວມາຄອງແຕ່ມາລາວກໍ ເຂົ້າ ເຂົ້າ ໜຶ້ງໃຫ້ລູກກິນແລ້ວ. ເອົາ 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 ເນາະ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ເອົາ ເຮັດໂລດ ເຮັດໂລດເນາະ. ຜູ້ສາວບຸດເພິ່ນກໍ ພີ່ນ້ອງເອີຍ ໂອ້ໂທ້ເນາະ ເຮັດຢູ່ເຮັດກິນໃຫ້ຕ້ອນຮັບ ພີ່ນ້ອງເອີຍ ໜຶ້ງເຂົ້າເປົ່າໄຟຢູ່ທາງນີ້ເນາະ. ມື້ນີ້ມີເມນູເດັດອີກແລ້ວ ພີ່ນ້ອງເອີຍເນາະ. ທາງພໍ່ຕູ້ເພິ່ນໄດ້ປາເຕັມໝໍ້ ພີ່ນ້ອງເອີຍ. ຫວາຍ ຄືສຽງສະຫງັດນິ່ງແທ້ມື້ນີ້ ຊ່າງເຮົາພັກຜ່ອນສຽງບໍ່ຈັກອັນນີ້. ຮະ ໂອ້ ເບິ່ງລວດເບິ່ງລາຍຢູ່ຕິ. ໂທ້ ເສົານີ້ກໍໄຟດັບເດ້ ເສົານີ້ປະມານເປັນຊົ່ວໂມງພຸ້ນແຫຼະ. ໂອ້ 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 ຕະປູເດ້ນີ້ ຕຳຫົວເດ້. ໂອ້ ໂອ້ ຈຸບໂລດພີ່ນ້ອງເອີຍເນາະ. ຫວາຍ ບາດນີ້ມືດເອີຄືໄດ້ເດ້ພີ່ນ້ອງເອີຍເນາະ. ເນາະ ອັນນີ້ນະ ເພິ່ນພໍສ່ຳນີ້ບໍ່? ບໍ່ໄດ້ເອົາຂຶ້ນອີກບໍ່? ມັນເຫຼືອແລ້ວ ມັນເຫຼືອຢູ່ບໍ່ ອັນໄມ້ຜາເຮົາ ຍັງຫຼາຍ. ໄມ້ຫັ້ນຍັງຢູ່ບໍ່? ຍັງໄມ້ແລ້ວບໍ່? ຍັງໂຕອັນໂຄງມັນນີ້ແຫຼະເນາະ ຊິເຮັດໂຄງມັນ. ໄມ້ 18 ແລ້ວ. ໂອ້ ຄັບວ່າອັນ ແຕ່ວ່າຝາເຊື້ອລານະຍັງເນາະ. ຍັງຢູ່ ຍັງ 20 ຕັບ ສີ່ຕັບ ຍັງ 20 ແຜ່ນ ຍັງ 20 ແຜ່ນ ກະພໍຢູ່ຄຳວ່ານີ້ເນາະ. ພໍຢູ່ ຄຳວ່າໃຫ້ເອົາຂຶ້ນສຸດພຸ້ນເລີຍນີ້ນະ ແບບປິດ ແບບວ່າປິດເລີຍ ອັນນີ້ວ່າຢ້ານມີຄົນຂະໂມຍປືນປີນຂຶ້ນເນາະ. ຫາໄມ້ອີກເດ້ຊະນີ້ເນາະ. ຈັກອັນ ຄຳວ່າຊື້ໄມ້ອີກຈັກເສັ້ນອ້າຍ? ປະມານວ່າ ໂຕນີ້ກໍມ້າງອອກເນາະ ສອງອັນນີ້ ປະມານອີກຈັກ ເອົາມັນຢັນກັນເນາະ. ມັນຕັນລົມເດ້ ປະກັນລົມເດ້ໂຕນັ້ນ. ໂອ້ ໜຶ່ງສອງມາ ຢ້ານມັນນັ້ນບ້ຽວ. ຄັນບໍ່ມີໂຕນີ້ເລີຍ ໂອ້ຍ ມັນອ່ອນ. ແລ້ວເຮົາ ຄຳວ່າເຮົາໃສ່ແລ້ວ ມັນຊິໃສ່ໄປໄດ້ໄລສະບາດນີ້ ມັນຈັ່ງຊິຂຶ້ນຮອດເທິງພຸ້ນເນາະ. ເຮົາຊິຕັ້ງໄປໄດ້ໄລ ຊິເອົາອອກກ່ອນ ເອົາອອກໄປໃສ່ເບື້ອງນັ້ນອີກ. ເບື້ອງໃນພຸ້ນຕິ. ຈະໃຫ້ໄປເຈາະວິດີໃນເຊາະ. ບໍ່ ເຈົ້າບ່າວ ຄັນຢາກເອົາອອກກໍໃຊ້ທາງກາງເລີຍ. ໃຊ້ເຄື່ອງກາງເລີຍເນາະ. ແມ່ນ ເອົາຍຶດ ເຈາະເກັ່ງກັນໃນ ເພາະວ່າແບບຊີ້ຢ້ານວ່າມັນອັນນັ້ນໂພດພີ່ນ້ອງເນາະ. ເຮັດຈັ່ງໃດລະກໍແມ່ນລະ ເພາະວ່າມັນຢ້ານຂະໂມຍປີນຂຶ້ນກາງ. ງັດອອກບໍ່ໄດ້ຕິ? ງັດອອກບໍ່ໄດ້. ເທື່ອລະອັນ ງັດອອກເທື່ອລະອັນ. ໄດ້ຢູ່ເນາະ. ສຳເລັດເບື້ອງນີ້ແລ້ວກໍງັດເບື້ອງນັ້ນອີກ. ງັດລອງເບິ່ງ ງັດລອງເບິ່ງ. ເອົາອັນນັ້ນລອງເບິ່ງອ້າຍເນາະ. ອັນດຽວວ່າ ອັນວ່າໄລ່ໄມ້ມາອີກກໍໄດ້ ຈັກມັນຊິບໍ່ໄດ້ຫຼາຍດອກວ່າເນາະ ເພາະວ່າເຮົາຕັດແຕ່ອັນນີ້ໜຶ່ງ ອັນນີ້ກໍປະມານເສັ້ນໜຶ່ງ ປະມານສອງສາມເສັ້ນນີ້ແຫຼະເນາະ 48 ນີ້ ຕອກ ເພາະວ່າມັນຜາຍັງເຫຼືອຢູ່ເດ້ວ່າ ມາເຈາະໄດ້ພໍດີເລີຍ. ເຈາະອັນມາສາມບ່ອນຫຼືສີ່ບ່ອນ. ໃສ່ ເມັດ 20 ເມັດ 20 ໝົດແລ້ວ ເມັດ 20 ໝົດ. ປະມານສາມເນາະ ສາມສີ່ເສັ້ນນີ້ແຫຼະເນາະ. ປະມານນີ້ແຫຼະ. ເພາະວ່າໄມ້ເຊື້ອລາມັນຍັງເຫຼືອຫຼາຍຢູ່ ແຕ່ເຮົາຊິປະໄວ້ແບບຊີ້ ຄືວ່າມັນຫຼຸດຢູ່ແບບໜຶ່ງນະເນາະ ມັນຄືບໍ່ມືດເລີຍ. ເພາະເຮືອນຫຼັງອັນນະທີ່ເອົາແບບໃຫ້ເບິ່ງນີ້ກະເພິ່ນເອົາໃສ່ສຸດເລີຍ ຄຸງຄືເລີຍ ຄຸງອັນນັ້ນເລີຍເນາະ. ທາງຍາວສຸດອັນນັ້ນເລີຍ. ບ້ານອີກແລ້ວ ບ້ານແຕ່ ສຸດເລີຍ ສອງຫຼັງສຸດຍາວເລີຍ. ອັນນີ້ ຜ່ານໄປໃນນີ້ ໂດຍ ວ່າໄດ້ໄປໄດ້ໄໝ? ກໍໃຫ້ເຈົ້າທີ່ຊ່າງເອົາ ເອົາຂຶ້ນໄປຄັ້ງດຽວກັນເລີຍນີ້ແຫຼະ. ໃຫ້ບາກ ຜູ້ນອນໄດ້ ຊ່າງເພິ່ນລົມກັນກ່ອນພີ່ນ້ອງເອີຍເນາະ ເພິ່ນກຳລັງວາງແຜນວ່າຊິເຮັດນັ້ນບໍ່? ເອົາໂຕນີ້ຂຶ້ນສະເໝີໂຕນີ້ເລີຍ. ຕັດອອກ ຕັດແບບຂໍ້ສອງໄວ້. ເຮົາດູແບບຂໍ້ສອງໄດ້ ໃສ່ສຸດເລີຍ ເຮົາຕ້ອງໃສ່ແບບເປັນເສັ້ນ ແລ້ວກໍເປັນຂໍ້ສອງຄືກັນ. ຖ້າໄປຍັງໃສ່ໂຕບ່ອນນັ້ນກາງນັ້ນ ຢ້ານ ມັນເອນໄປພຸ້ນເນາະ ມັນເອນ ເຮົາຕ້ອງເພີ່ມໂຕນັ້ນເນາະ ເພີ່ມໂຕນັ້ນ. ເລື່ອງນີ້ກໍຄືກັນ ຕ້ອງເພີ່ມກ່ອນ. ຢາກໃຊ້ລະຢ້ານມັນຄົດນີ້. ແມ່ນໆ ແມ່ນນັ້ນແຫຼະ ຕອນເຮັດຕອນນັ້ນນະ ບໍ່ໄດ້ເອົາຂຶ້ນຮອດພຸ້ນເລີຍເນາະ. ຖ້າວ່າເອົາຂຶ້ນຮອດພຸ້ນເລີຍນີ້ມັນ ຄິດວ່າຄານີ້ ບໍ່ສຸດເລີຍແຫຼະ ແຕ່ເກົ່າກະນະ ມັນຈັ່ງເບິດຮອດອັນນັ້ນນະ. ນັ້ນນະ ໃຫ້ລາວຊິນີ້ນະ ລາວຊິ ເພາະວ່າແບບນີ້ມັນກະຢ້ານມັນປຶງໆຢູ່ຫັ້ນນະພີ່ນ້ອງເນາະ. ໃຫ້ຊ່າງເພິ່ນເຮັດໃຫ້ນີ້ເດີ. ສ່ວນໃບປະຕູນີ້ ອັນວ່າທາງບ່າວບຸນເພິ່ນກຳລັງຊື້ສີມາຢູ່ ໃຫ້ຍ້ອມສີກ່ອນຈັ່ງເອົາໃສ່ ມັນຈັ່ງສະບາຍເນາະ. ສ່ວນຄ່າເຫື່ອຄ່າແຮງຊ່າງກະ ບາກເອົາກ່ອນ. ແມ່ນໆ ອັນນີ້ແຫຼະເພິ່ນມ້າງ ອັນນີ້ກ່ອນ ເພິ່ນໃຫ້ຍ້ອມກ່ອນຫັ້ນນະ ໃຫ້ອັນທາສີກ່ອນຈັ່ງໃສ່. ມັນຈັ່ງ ທາສີກ່ອນຈັ່ງເຮົາປາດ. ແມ່ນໆໆ ແມ່ນ ແມ່ນ. ອ້າວ ມັນທາສີບໍ່ ປາດ ປາດກໍໄດ້ ບໍ່ປາດກໍໄດ້ເນາະ ປາດກໍໄດ້ ບໍ່ປາດກໍໄດ້. ປາດກໍໄດ້ເນາະ. ແມ່ນ ປາດກໍໄດ້ ປາດກໍໄດ້ ບໍ່ປາດກໍໄດ້ນະ ເຮັດ ແລ້ວກໍປາດ ແລ້ວກໍປະໄວ້ ແລ້ວກໍທາສີເນາະ. ມັນຈັ່ງ ຊຸມເຈົ້າມັນຈັ່ງບໍ່ຍາກອີກ ບັດນີ້ມັນຈັ່ງບໍ່ເປື້ອນເນາະ ຢ້ານມັນຍ້ອຍໃສ່ອັນຝາເຮືອນ ເວລາເຮົາຍ້ອມສີຫັ້ນນະ ທາສີຫັ້ນນະ ກໍເລີຍອັນຢາກໃຫ້ຍ້ອມ ອັນໃຫ້ທາກ່ອນ ຈັ່ງເອົາໃສ່. ພໍດີທາງບ່າວບຸນວັນປ່າເພິ່ນມີງົບທາສີເນາະ ສ່ວນຄ່າໄມ້ຄ່າມືກະຂໍນຳລາວເດີເນາະ ຢ້ານວ່າມັນເປັນອັນວ່າອີກສ່ວນຕ່າງເນາະ ກະຕ່າງຊ່ອຍກັນຫັ້ນແຫຼະເນາະ ຄືຊິໄດ້ຢູ່ຕິຜູ້ລະແສນເນາະ ເພີ່ມອີກອັນທາສີນີ້ ບໍ່ ຊ່າງໄດ້ຢູ່ບໍ່? ໄດ້ຢູ່ ສີ່ຄົນກໍເພີ່ມມາອີກ 400,000 ຄືຊິໄດ້ຢູ່ດອກເນາະ. ໄດ້ຢູ່ ຄ່າທາລູກຕົງລູກຕິ່ງນຳນີ້ແຫຼະ. ແລ້ວແຕ່ປີລະລັນເລີຍ ນີ້ສີ ມັນຈະງາມ ແຍະເລີຍ ແຍະເລີຍ ແມ່ນສຸດເລີຍແຫຼະ ຄືກັນ ຄືກັນ ສຸດ ແມ່ນ ພຸ້ນເລີຍ ສຸດ ແມ່ນ ຊິຍົວ ແມ່ນ ບໍ່ໃສ່ກໍໄດ້ຕົວະ ໃສ່ຄືກັນເບິດຫັ້ນແຫຼະ ອັນນີ້ ນີ້ ຕົວນີ້ບໍ່ໃສ່ກໍໄດ້ເນາະ ໃສ່ ນັ້ນບໍ່ໃສ່ອັນນັ້ນ ໃສ່ແຕ່ສາມ ແມ່ນ ໃສ່ແຕ່ແບບມັນເອົາຂຶ້ນນີ້ແຫຼະ ສາມຫຼ່ຽມ ແມ່ນ ໂອເຄ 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 ຕົວນັ້ນບໍ່ໃສ່ອັນນັ້ນເວາະ ເວົ້າງ່າຍໆກໍເປັນຫ້ອງນະເນາະ ເປັນຫ້ອງ ມາກໍບໍ່ຊິແປດ ອັນນັ້ນ 18 ຕົວຍາວ ອັນມີສາມອັນ ເອົາຊ່າງ ອັນນີ້ ຂອບໃຈ ຂອບໃຈ ພໍໄດ້ອັນຄິດຫຍັງໄດ້ອັນ ຈັກວ່າມັນງ່າຍຂຶ້ນຈັກພີ່ນ້ອງເອີຍ. ຊ່າງເພິ່ນກຳລັງໂຊເລກັນຢູ່ ເພາະວ່າຊ່າງເພິ່ນເຂົ້າໃຈວ່າສ່ຳນີ້ພີ່ນ້ອງເອີຍເນາະ ແຕ່ກ່ອນເພິ່ນເຂົ້າໃຈວ່າໃຫ້ໃສ່ສ່ຳນີ້ ເພິ່ນກໍເລີຍບໍ່ໄດ້ເຮັດໂຄງມັນເນາະ ຄຳວ່າຊິໃຫ້ສຸດເລີຍ ເພິ່ນກໍຊິເຮັດສຸດເລີຍແຕ່ກີ້ຫັ້ນນະ. ອັນນີ້ກໍເລີຍບອກເພິ່ນວ່າໃຫ້ ແມ່ນ ຄຳວ່າໄມ້ກໍທຸກໄມ້ຊອຍເລີຍກໍໄດ້ຕິ. ຊອຍເອົາໄມ້ເກົ່າອັນນີ້ບໍ່? ແມ່ນ ອັນ ຕົວແລງພຸ້ນແຫຼະ ຊອຍຈັກເຂົ້າໄປເລີຍ. ໄມ້ໂຕ ແລ້ວກໍໄລ່ອັນນັ້ນເອົາ ຄັນວ່າມັນ ຊ່າງເພິ່ນໄລ່ເປັນແມັດຄືເກົ່າຫັ້ນແຫຼະ. ຊິໄລ່ເງິນ ໄລ່ເງິນໃຫ້ບາດນີ້ ໄລ່ 48 ປະມານ 3 ເຊັນ 4 ເຊັນ 3 ເຊັນ. ວ່າຢູ່ພີ່ນ້ອງເອີຍເນາະ ແຕ່ກ່ອນເຫັນຊ່າງເພິ່ນ ເອົ້າ ຄືບໍ່ເຫັນໂຄງມັນວະເນາະ ເພິ່ນຊິເຮັດນຳຫຼັງບໍ່ວະ. ແຕ່ເຮັດເຮືອນເຂົາບໍ່ໃຊ້ນີ້ນະ. ແຕ່ເກົ່າເພິ່ນບໍ່ໃຫ້ໃສ່ບໍ່? ໂອ້ ອັນນີ້ໃສ່ ມັນຫາຍໃຈບໍ່ໄດ້ ມັນຮ້ອນ ມັນຮ້ອນ. ນີ້ລະບາຍລົມແດ່. ແຕ່ວ່າເຮົາເຄີຍເຮັດມານັ້ນສຸດເລີຍເນາະ ຊ່າງເພິ່ນເຮັດນະ ສຸດ ແລະກັບໄມ້ມັນກະເຮົາໄລ່ມາເພື່ອໂຕນັ້ນແຫຼະ ໄມ້ຝາເຊື້ອລານະ ພໍດີເນາະ. ຍັງອີກ 20 ແຜ່ນພຸ້ນພີ່ນ້ອງເອີຍເນາະ ກະຄືຊິບໍ່ເບິດດອກ 20 ແຜ່ນເນາະ. ເບິ່ງນະ 48 ຕິບໍ່ ບ່ອນດີບໍ່? ບ່ອນດີເປັນມັນ ບ່ອນດີ. ກະ 48 ນີ້ກະແປະກີ້ເລີຍຈັບນະ. ຄັບ ມື້ນີ້ພີ່ນ້ອງເນາະ ທາງບ່າວຈັນກະຊິມາແຈ້ງນ້ອງບຸດເພິ່ນເນາະ ພໍດີມີພີ່ໃຈດີເພິ່ນນັ້ນວ່າຊ່ອຍສົມທົບພີ່ນ້ອງເອີຍເນາະ. ແຕ່ກ່ອນບ່າວຈັນຄິດວ່າຊິຊື້ເປັນສີມາໃຫ້ນ້ອງເພິ່ນ ແຕ່ວ່າທາງບ່າວບຸນເພິ່ນຈອງກ່ອນແລ້ວວ່າຊັ້ນເນາະ. ຈອງກ່ອນແລ້ວກະເລີຍ ບ່າວຈັນກະເລີຍຢ່າເນາະ. ບ່າວຈັນກະເລີຍຢ່າ ມີແຕ່ຊິເອົາ 1,000 ບາດໜຶ່ງພີ່ນ້ອງເອີຍເນາະ 1,000 ບາດ. ທາງພີ່ໃຈດີຈາກຝັ່ງໄທເນາະ ເພິ່ນສົມທົບໃນການສ້າງເຮືອນນີ້ແຫຼະວ່າຊັ້ນພີ່ນ້ອງເອີຍເນາະ. ທາງບ່າວບຸນເພິ່ນຈອງແລ້ວກະຄືຊິໄດ້ເອົາເປັນພາກສ່ວນອື່ນເນາະ ເອົາເປັນໂຕອື່ນແລ້ວກັນບາດນີ້ ເປັນໂຕອື່ນ ຊິເອົາໄວ້ຊື້ແນວອື່ນ ມື້ອັນຂຶ້ນເຮືອນຂຶ້ນຊານ ເອົາເປັນຊື້ນ້ຳຊື້ໃນກໍໄດ້ເນາະ ເອົາໄວ້ໃຫ້ແຂກໃຫ້ຄົນກິນນະພີ່ນ້ອງເອີຍ. ກະມາແຈ້ງນ້ອງບຸດໄວ້ກ່ອນມື້ນີ້ເນາະ. ກຳລັງຊິສຳເລັດແລ້ວພີ່ນ້ອງເອີຍເນາະ ເພິ່ນກຳລັງກົບເຫຼົາ ອັນວ່າອັນນັ້ນຢູ່ ເພິ່ນກຳລັງກົບເຫຼົາອັນບານພີ່ນ້ອງເອີຍ. พี่วรวิทย์ครับผม อยู่ทางไทยครับ เล็กน้อย เล็กๆ น้อยๆ ก็ไม่มากครับ เผื่อมีเดี๋ยวว่ากันใหม่. ເນາະ ມື້ນີ້ມີທາງພີ່ໃຈດີເພິ່ນເນາະ ເພິ່ນຮ່ວມສົມທົບໃນການເຮັດເຮືອນນ້ອງບຸດສະບາເນາະ 1,000 ບາດ. ພີ່ວໍລະວິດເດີ ຊື່ເພິ່ນເດີເນາະ. ຟັງສຽງເພິ່ນບໍ່? ນີ້ พี่วรวิทย์ครับผม อยู่ทางไทยครับ. ພີ່ວໍລະວິດເນາະ. ແຕ່ກ່ອນບ່າວຈັນຄິດວ່າຊິເອົາເປັນສີທາລູກຈິ້ງທາບານເນາະ ແຕ່ວ່າທາງບ່າວບຸນບ້ານປ່າເພິ່ນວ່າມີງົບຊື້ແລ້ວ ບ່າວຈັນກໍເລີຍບໍ່ໄດ້ຊື້ມາມື້ນີ້ ກໍຊິເອົາໄວ້ເປັນຊື້ພວກແນວກິນເນາະ ມື້ຂຶ້ນເຮືອນ. 1,000 ບາດກໍຊິຊື້ເປັນພວກນ້ຳດື່ມເປັນຂວດເນາະ ມາຍໍມາຕ້ອນຮັບແຂກຄົນເພິ່ນແລ້ວກັນເນາະ. ໂດຍ ເອົາໄວ້ຊື້ແບບນັ້ນແລ້ວກັນເນາະນ້ອງເນາະ. ໂດຍ ພໍດີມັນຄົບແລ້ວເຮືອນບາດນີ້ພີ່ນ້ອງເອີຍ ຈົບຮຽບຮ້ອຍເນາະ. ສີກໍມີແລ້ວເນາະ ອີ່ຫຍັງຄົບເບິດແລ້ວບາດນີ້ພີ່ນ້ອງເອີຍເນາະ. ມີແຕ່ຂັ້ນຕອນໂຕຂຶ້ນເຮືອນພຸ້ນແຫຼະເນາະ ແລ້ວເຮືອນແລ້ວຊານຈັ່ງຫາມື້ຫາວັນເດີ. ໂດຍ ບອກຕູ້ພໍ່ລາວເດີ. ໂດຍ ວ່າຊິຂຶ້ນມື້ໃດເນາະ. ເອົ້າ ຂອບມຸກຂອບໃຈທາງ ຂອບພະຄຸນທາງອັນວ່າພີ່ວໍລະວິດແດ່ເນາະ ເພິ່ນຢູ່ຝັ່ງໄທ. ຂອບໃຈພີ່ວໍລະວິດເດີ ທາງຝັ່ງໄທ ຂໍຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳຂໍໃຫ້ລວຍ ຂໍໃຫ້ເຮັງ ຂໍໃຫ້ປັງໆເດີ ສາທຸ. ໂດຍ ແລະກະຂອບໃຈບ່າວຈັນນຳເດີ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ໂດຍເນາະ ເອົາມາແຈ້ງອັນຍອດກ່ອນພີ່ນ້ອງເອີຍເນາະ. ມື້ນີ້ທາງພີ່ເພິ່ນກໍຝາກມາສອງສາມມື້ແລ້ວເນາະ ວ່າຈັນກໍຍັງຫາໂຕທີ່ສົມທົບບໍ່ໄດ້ຢູ່ ຄິດວ່າຊິເອົາເປັນສີນີ້ແຫຼະວ່າ ແຕ່ວ່າບ່າວບຸນເພິ່ນຈອງກ່ອນແລ້ວເນາະ ເພິ່ນວ່າມີເອື້ອຍເພິ່ນສົ່ງມາແລ້ວວ່າຊັ້ນເນາະ. ກະເພິ່ນກຳລັງໄປຫາຊື້ຢູ່ຕອນນີ້ພີ່ນ້ອງເອີຍເນາະ ລຸ້ນກັນວ່າເພິ່ນຊິເອົາສີແບບໃດແດ່ເນາະ ສີທາບານກັບວົງກົບນີ້ແຫຼະພີ່ນ້ອງເອີຍເນາະ ໃຫ້ມັນຍົກລະດັບຄວາມງາມຂຶ້ນໄປອີກເນາະ. ເພາະວ່າກັບສີນີ້ແຫຼະນີ້ ລູກຕິ່ງເນາະ ລູກຕິ່ງ ທາລູກຕິ່ງເຂົ້າໄປ ມັນກະຊິຍົກຄວາມງາມຂຶ້ນໄປອີກວ່າຊັ້ນຊະ. ອ້າຍ ເບິ່ງເນາະ ຊ່າງເພິ່ນງັດອັນປອກປຽກຢູ່ພີ່ນ້ອງເອີຍ. ມັນຍາກເດ້ ບໍ່ໄດ້ເຮັດແຕ່ແລກເນາະ. ຄຳວ່ານັ້ນເຮັດແຕ່ແລກພຸ້ນມັນກໍງ່າຍ. ບໍ່ຄິດວ່າຄານີ້. ບອກແລ້ວແຕ່ບໍ່ເຂົ້າໃຈ ເວລາບໍ່ເຂົ້າໃຈກັນ. ແກ້ໄດ້ຢູ່ເນາະ ແກ້ໄດ້ຢູ່ເນາະອ້າຍເນາະ. ແກ້ເອົາ ມັນເພີ່ມເອົາຊື່ໆດອກ. ນັ້ນແຫຼະ ແລ້ວອັນສ່ວນຫຼາຍທາງພີ່ເພິ່ນຊິມັກເຮັດແຕ່ຊ່ຳນີ້ ເພາະວ່າມັນຮ້ອນເນາະ. ຍາມຮ້ອນນີ້ຢ້ານມັນຫາຍໃຈບໍ່ໄດ້ລາວວ່າ. ເອົາເຮັດອັນໄຂປະຕູເອົາ ຮ້ອນກະເນາະ. ກະ ມັນບໍ່ເຄີຍເຮັດເຮືອນ. ບໍ່ຄືຂຶ້ນໄປຊີ້ນະ ບໍ່ເຄີຍເຮັດເນາະ. ເອົາ ພີ່ນ້ອງ ມັນກະໃຫ້ເປັນຫ້ອງຫັ້ນນະເນາະ ມັນກະຊິມືດເລີຍ. ຖ້າເຮືອນທີ່ຈະອັນນ່າເຮັດອັນວ່າເພດານນັ້ນ ເຮັດຊ່ຳນີ້ກໍໄດ້ພີ່ນ້ອງເນາະ. ຖ້າເຮົາຍັງຊິເຮັດເພດານຢູ່ ເຮັດຊ່ຳນີ້ກໍໄດ້ ແຕ່ວ່ານີ້ເຮົາບໍ່ໄດ້ເຮັດເພດານເດ້ ເຮືອນບໍ່ໄດ້ເຮັດເພດານ ກໍໄດ້ເຮັດກັ້ນເປັນຫ້ອງເລີຍເນາະ. ໄມ້ພໍມີຢູ່ບໍ່ເນາະ? ເພິ່ນຫາຄວັດເອົານຳໝູ່ນີ້ພີ່ນ້ອງເອີຍ. ຫາຄືຊິໄດ້ຢູ່ດອກເນາະ ລອງເບິ່ງ ລອງເບິ່ງ. ເຈະອັນນັ້ນເອົາ ໄມ້ 48 ກະມັນ ເພິ່ນຕັດເປັນທ່ອນເປັນຫຍັງຫຼາຍຢູ່ພີ່ນ້ອງເນາະ. ເນາະ ກັບປະກອບຄຳວ່າຊ່ຳນີ້ກໍໄດ້ ປົກກະຕິກໍອັນນີ້ມັນ ເຮົາສັ່ງມາມັນພໍດີແລ້ວພີ່ນ້ອງເອີຍ ໄມ້ເນາະ ນີ້ ຝາໄມ້ສະຫຼ້າກໍຍັງຫຼາຍ ຍັງ 20 ແຜ່ນພຸ້ນເນາະ. ຍັງສີ່ຕັບເຕັມໆເລີຍ. ຖ້າເຮົາໃສ່ຕົວນີ້ເຂົ້າໄປກໍເກືອບຈະພໍດີແຫຼະວ່າຊັ້ນຊະເນາະ. ປຶບ ປຶບ ຕີຄືກັນເບິດເລີຍ. ໂອ້ຍ ເນາະ ມືດອຶຄືເລີຍພີ່ນ້ອງເອີຍເນາະ. ງົດງາມເຮືອນນ້ອງເພິ່ນເນາະ ກະງົດງາມ ງົດງາມ. ໃຜກໍວ່າງາມໃດ໋ເຮືອນຫຼັງນີ້ພີ່ນ້ອງເອີຍເນາະ ໃຜກໍວ່າ ໂອ້ຍ ງາມຫຼາຍວ່າຊັ້ນ. ໂອເຄແລ້ວຊະເນາະ ຄລິບນີ້ກໍທາງບ່າວຈັນມາແຈ້ງຍອດສົມທົບ. ດຽວບ່າວຈັນຊິເອົາເປັນຊື້ນ້ຳເນາະ ຊື້ຖ້ວຍຊື້ຈານແລ້ວກັນພີ່ນ້ອງເອີຍເນາະ ໃນມື້ງານຂຶ້ນເຮືອນໃໝ່. ເພາະວ່າສີນີ້ ທາງບ່າວບຸນບ້ານປ່າເພິ່ນໄດ້ແລ້ວວ່າຊັ້ນພີ່ນ້ອງເອີຍເນາະ. ກໍເອົາເນາະ ຂອບພະຄຸນທາງອ້າຍໃຈດີຫຼາຍໆເນາະ ອ້າຍວໍລະວິດພີ່ນ້ອງເອີຍເນາະ ຈາກຝັ່ງໄທເນາະ. ຂໍໃຫ້ອ້າຍຈົ່ງຢູ່ດີມີແຮງເນາະ ຈົ່ງມີແຕ່ຄວາມໂຊກໝານລ່ຳລວຍເດີເນາະ. ຄິດເງິນໄດ້ເງິນ ຄິດທອງໄດ້ທອງເນາະ ເງິນໄດ້ນອງທອງໄຫຼມາເນາະ. ຂໍໃຫ້ເປັນທານທິບທານແກ້ວ ທານໄປແລ້ວໃຫ້ໄຫຼຄືນຄືເກົ່າເດີ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງເນາະ. ເອົາ ສາທຸພີ່ນ້ອງເອີຍເນາະ. ກໍເອົາ ມື້ນີ້ທາງບ່າວຈັນຂໍຕົວລາກ່ອນ ຄລິບນີ້ເຈີກັນໃໝ່ ສະບາຍດີ.